ແຕ່ວ່າເພິ່ນບອກຫຼາຍເດ້ ຫຼາຍປີ ໃຫ້ເຂົາຜູ້ໝົດຮະ. ບໍ່ໄດ້ເອົາເນາະ ມຸງນຳເນາະ. ແມ່ນ. ມື້ອື່ນນີ້ໜ້າຈະໄດ້ຂ້າງນອກ ຫຼື ຂ້າງໃນເນາະ ປະມານນີ້ແຫຼະ. ໂອເຄຊະເນາະ. ມາແຕ່ເຊົ້າເລີຍເນາະ. ໂດຍ ມ້າງເອົາໂຕນີ້ບໍ່? ເພິ່ນຊິມ້າງເອົາໂຕນີ້ພີ່ນ້ອງ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຢູ່ເຮືອນຊາວສີລັອກແຄເພິ່ນຄືເກົ່າພີ່ນ້ອງເອີຍ. ມາ ເຮັດຫຍັງຕູ້? ໄກ່. ເຮັດໄກ່. ໂດຍ. ແລ້ວລະບໍ່? ຍັງ ຍັງຈ້ຳພີ. ຈ້ຳພີ. ຈ້ຳອີ່ໃສ? ຈ້ຳຮີດກ່ອນ. ຈ້ຳຮີດ. ຊິມ້າງໂຕໃດນະ? ຄືມ້າງມັນ? ແບບວ່າເຂົາຊິເອົາໂຕໃນເຮືອນມາໃສ່ຫ້ອງນ້ຳ. ຄວາມກວ້າງມັນ 70 ຄວາມກວ້າງມັນບໍ່ສ່ຳກັນ. ໂດຍ ໂດຍ. ອ່ະ ໄປພີ່ນ້ອງເອີຍ ຂຶ້ນໄປເບິ່ງເທິງເຮືອນລາວກ່ອນ. ຈ້ຳແລ້ວແຫຼະ? ຍັງ. ກຳລັງຊິຈ້ຳບໍ່? ໂດຍ. ໃຫ້ພໍ່ດີໄປຈ້ຳ. ໃຫ້ໃຜມາຈ້ຳ? ໃຫ້ພໍ່ດີ. ໂອ້ ໃຫ້ລາວມາ. ພໍ່ຂອງມີ. ພໍ່ຂອງກອງມີແມ່ນບໍ່? ໂດຍ. ກຳລັງຊິໄປໃຫ້ເພິ່ນມາຈ້ຳບໍ່? ຈ້ຳກະປະມານ ທາງປະຕູນີ້ບໍ່ໄດ້. ອັນນັ້ນປະມານຈັກໂມງຊິຈ້ຳນີ້? ຊິຈ້ຳດຽວນີ້ບໍ່? ດຽວກໍແລ້ວ. ຈັກໂມງຊິຈ້ຳວະ? ຈ້ຳດຽວນີ້. ຈ້ຳດຽວນີ້ບໍ່? ໂດຍ. ອໍ ກະຈະໄປບອກລາວແຫຼະ? ບອກແລ້ວ. ໂອເຄ. ກໍໄອ້ລາວແຄ່ໄປສັກເຂົ້າໄຮ່ອີກ. ໂດຍ. ຈັກໜ້ອຍແມ່ນແລ້ວ. ຈັກໜ້ອຍແລ້ວ. ໂດຍ. ໄປ ເພິ່ນໄປຊ່ອຍໃຜນະ? ເອື້ອຍຢູ່ບ້ານສີເກດ. ອັນຜູ້ທີ່ມາຊ່ອຍມື້ນັ້ນນະບໍ່? ໂດຍ. ເຫັນທາງອັນນ້ອງເພິ່ນເວົ້າຢູ່ວານນີ້ວ່າ ວານນີ້ກໍໄປເນາະ. ອໍ ເພິ່ນຊິມ້າງປະຕູໂຕນັ້ນເນາະ. ໂດຍ. ມັນບໍ່ສ່ຳກັນ. ມັນຖືກ. ເປັນຈັ່ງໃດມື້ນັ້ນ ຄືຍັງວ່າໄປຫາໝໍບໍ່ຕຸ? ເຈັບອັນນີ້. ເຈັບຫຍັງ? ເຈັບຕົນຕົວນີ້. ເຈັບຕົນໂຕ. ໄຄແດ່ລະບໍ່? ກໍໄຄແລ້ວ. ໄຄແລ້ວເນາະ. ໂດຍ. ເພິ່ນວ່າເປັນຫຍັງຫັ້ນນະ? ລົງ. ປະລົງ. ໂອ້ ເຈົ້າມີໂລກປະຈຳໂຕບໍ່? ບໍ່. ບໍ່ ແບບວ່າເຈົ້າເປັນແນວນີ້ມາຕະຫຼອດບໍ່? ເຈັບນີ້? ແມ່ນ. ຕະຫຼອດ. ເປັນມາຕະຫຼອດ. ໂດຍ. ເຖົ້າແລ້ວຫັ້ນລູກ. ເຖົ້າ. ເຮັດວຽກແຮງ. ເຖົ້າກໍຍັງຫັນແຮງຢູ່ເດ້. ກໍຍັງໄປ ໄປຫາເຮັດວຽກເຮັດງານກໍຍັງໄດ້ຢູ່ເນາະ. ກໍຖືວ່າ ແມ່ຍັງຫັນ ຍັງບໍ່ໄດ້ກິນຫຍັງ ຖ້າແຕ່ລູກ ລູກກໍບໍ່ໄຫວ. ໂດຍ. ຖືວ່າດອກແຄນີ້ກໍສູ້ໄດ້ເນາະພີ່ນ້ອງ ເກັ່ງເດ້ ຊ່ອຍແມ່ທຸກສິ່ງທຸກຢ່າງເນາະ. ສູ້ ບໍ່ມີໃຜເຮັດລູກເອີຍ. ລາວອາຍຸຈັກປີແລ້ວເຈົ້າຕຸ? ໄດ້ແລ້ວ 60. 60. ສົງຄາມນີ້ແມ່. ປີສະໄໝສົງຄາມ. ໂດຍ. ປະມານໄດ້ສ່ຳນັ້ນ. ໂດຍ. ບໍ່ຮູ້ ໄມ່ໄດ້ຈົດເອົາ. ໂດຍ. ແຕ່ຈັກໜ້ອຍລາວມາຈ້ຳເດ້ ຈ້ຳແລ້ວກໍມ້າງເລີຍບັດນີ້. ໂດຍ. ມີແຕ່ວ່າລໍໃຫ້ເພິ່ນມາຈ້ຳແລ້ວກໍຊິມ້າງບໍ່ນີ້ນະ? ເອີ ແລ້ວຈ້ຳ ເພາະວ່າຊ່າງເພິ່ນລໍຢູ່ບໍ່? ເພິ່ນລໍຊິມ້າງຢູ່ບໍ່? ເອີ ລໍ. ມ້າງນີ້ກໍຕ້ອງຈ້ຳ ຕ້ອງຄອບເພິ່ນກ່ອນເນາະ. ເອີ. ຄັນເຮົາບໍ່ຄອບ ບໍ່ບອກເພິ່ນນີ້ຜິດບໍ່? ຜິດ. ຜິດ. ລາວເຖິງມັນຕ່າງຫັ້ນ. ໂດຍ ໂດຍ ຄືກັນນັ້ນແຫຼະ ທາງບ້ານກໍຄືກັນ ບາງຄົນເພິ່ນກໍມີໝ່ອງ ເພິ່ນກໍຄອບກັບບ່າຍຄືກັນ ຄອບບອກຄືກັນ. ເນີ້ຍ ຈຸງຜູ້ໃຫຍ່ໃຈດີກໍໄອ້ແຊມຊອມເຮືອນຄົວ. ອໍ ເພິ່ນຊິ ເອົາໄວ້ເຂົາຢູ່ຫັ້ນຫັ້ນ. ອໍ ເພິ່ນຊິຊອມໃຫ້ ເພິ່ນຊິເຮັດໃຫ້ໃໝ່. ອັນເພິ່ນຊິເຮັດໃນຫັ້ນໃຫ້ອີກ ກໍຕ້ອງຄອບອີກ. ເອີ. ເອີ ເຮັດແມ່ນີ້ກໍເຮັດອຸກກະທຸກມັນບໍ່ ໂດຍ ໂອ້ ບໍ່ເປັນ. ເອີ ມາຄັນເຮັດຕຸ່ມຕ່ຳຕຸ່ມຕ່ຳເລີຍແລ້ວບໍ່ໄດ້ເນາະ. ເອີ ຕ້ອງຄອບ ຕ້ອງບອກເພິ່ນ ຢ້ານບໍ່ໃຫ້ເພິ່ນຕື່ນ ບໍ່ໃຫ້ເພິ່ນທ້ວງເນາະ. ແມ່ນ. ເອີ ໃຊ້ປະຕູລະຕື່ນແລ້ວບໍ່ ປະຕູລະ ລາວຊິມາແລ້ວບໍ່? ໝາກິນຈີ່ໄກ່. ເອີ ໝາກິນໄກ່. ໝາຂຶ້ນເຮືອນບໍ່? ບໍ່. ຕົ້ມສຸກແລ້ວບໍ່ໄກ່? ແລ້ວຢູ່. ສຸກ. ອໍ. ອາດຈະໄດ້ຍັງຄັນມາ. ເອົາ ສະເລັດຖ້າທາງລາວມາກ່ອນຊະເນາະ ພີ່ນ້ອງເອີຍ. ເບິ່ງພິທີເພິ່ນບອກເພິ່ນຄອບເນາະ ວ່າແນວໃດພີ່ນ້ອງ. ແລ້ວລູກໄຂ່ເຂັບກິນເຂົ້າກ່ອນເດີ. ໂດຍ ໂດຍແມ່. ໄປເຮັດປະມານທ່ຽງນີ້ກໍມາເນາະ ດອກແຄນະເນາະ. ໂດຍ ໄດ້ຊົ່ວໂມງໜຶ່ງ. ຊົ່ວໂມງໜຶ່ງກໍແລ້ວບໍ່? ຫຼາຍຄົນເນາະ. ຍັງໃຫ້ພໍ່ໄກ່ອີກ. ອໍ ຍັງໃຫ້ ຍັງໃກ້ໆນີ້ບໍ່? ໃຫ້ໃກ້ໆນີ້ບໍ່? ເອີ. ເອີ ກໍຖືວ່າແລ້ວບັດນີ້ເນາະ. ນີ້ຄັນຝົນຕົກໄດ້ມື້ໜຶ່ງ. ເອີ ລາວຖ້າໃຫ້ຝົນຕົກບໍ່ນີ້ນະ? ອ້າວ ໂອ້ໂຫ. ແລ້ວເຮືອນລູກຂ້ອຍນັ້ນມັນຊັກພໍບໍ່ໄກ. ເອີ ແລ້ວພຸ້ນລະມາພີ້ຕໍ່ ຢູ່ນີ້ໄຄຢູ່ມັນໃກ້ເນາະ. ແມ່ນ ແລ້ວມັນໄດ້ທາງ. ເອີ ຢູ່ພີ້ຍັງດີຢ່າງໜຶ່ງພີ່ນ້ອງ ເພິ່ນຊ່ອຍກັນເນາະ ເພິ່ນຊ່ອຍກັນ ເວລາເຮັດວຽກເຮັດງານ ຂໍເຫື່ອຂໍແຮງກັນໄດ້ເນາະ. ໂດຍ. ເອີ ແມ່ໄປເອົາໄກ່ເຈົ້າມາໄວ້ພີ້ຫາ ໝາກິນນະຫາ. ເອີ ບໍ່ຢ້ານໝາກິນບໍ່? ບໍ່. ເອີ ເບິ່ງເອົາ ໝາກິນເລີຍ ຈະໄດ້ຕົ້ມໃໝ່ເດ້ເນາະ. ເອີ ໝາກິນເອົາ ມື້ອື່ນອີກ ມື້ອື່ນອີກ. ເອີ ໄກ່ມາທີ່ວຽດ ບໍ່ໄດ້ແລ້ວ ຊ່າງເພິ່ນບັດລໍຢູ່ ລໍຢາກມ້າງຢູ່. ແບບເຮົາຄອບແຕ່ປາກຊື່ໆກໍບໍ່ໄດ້ບໍ່? ໂອ້ ຕ້ອງໄກ່ເນາະ. ເອີ. ລຳບາກເຮັດ. ອັນເຈົ້າກັບພໍ່ນ້ອງກອງມີເພິ່ນນີ້ເປັນເອື້ອຍນ້ອງກັນບໍ່? ອ້າຍນ້ອງ ອ້າຍນ້ອງຕ່າງພໍ່ແມ່. ອໍ ຕ່າງພໍ່ແມ່ ກໍດຽວວ່າເຈົ້ານີ້ເປັນນ້ອງລາວ ເຈົ້າເປັນນ້ອງລາວບໍ່? ໂດຍ. ເອີ ອ້າຍນ້ອງ ອ້າຍນ້ອງຕ່າງ. ແຕ່ວ່າບັດມາໄວ້ ມາຄອບມາບອກແນວນີ້ ນະ ແມ່ກໍໃຫ້ລະ ຢູ່ນຳອ້າຍພໍດີຫັ້ນ. ໂດຍ. ເຂົ້າຮີດນຳ. ອໍ ເຈົ້າເຂົ້າຮີດນຳເພິ່ນ. ອໍ ໂດຍ ໂດຍ. ແມ່ອ້າຍຈິງໆກໍບໍ່ມີ. ໂດຍ. ຍັງແຕ່ເອື້ອຍຜູ້ໜຶ່ງກໍເຖົ້າ. ໂດຍ. ເອື້ອຍກໍຢູ່ນຳລູກ. ໂດຍ. ນີ້ມາແລ້ວ ມາແລ້ວ ມາແລ້ວ. ໂດຍ ສະບາຍດີພໍ່. ຕ້ອງ ເສຍໄກ່ເສຍໝູອີກເນາະ ເພື່ອຊິ ໂດຍ ເຮົາກໍຮີດເຮົາ ໂດຍ ບອກເພິ່ນ ໂດຍ ເອົາ ດຽວເອົາໃຫ້ທາງພໍ່ຕູ້ລາວບອກລາວວ່າກ່ອນເນາະ. ໂດຍ ເອົາ ເບິ່ງໄກໆເອົາເດີພີ່ນ້ອງເດີ ອາດຈະບໍ່ໄດ້ຍິນສຽງເນາະ. ແມ່ນລະບໍ່ແມ່ຕູ້? ເບິ່ງກັນ ເອົາ ມາພຸ້ນພີ່ນ້ອງເອີຍ. ອໍ ໂທ້ ໄກ່ໂຕໃຫຍ່ມາເລີຍບັດນີ້ເນາະ. ໂອ້ ທາງບ່າວບຸນຄົງນະ ສະບາຍດີເດີ ບ່າວບຸນຄົງເດີ. ເບິ່ງປະເພນີທາງຊົນ ໂດຍ ຄືສາສະໜາພີ້ ໂດຍ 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 ໂດຍ. ເອົາ ເຮັດແລ້ວໄດ້ພໍໄດ້ ຕາມຮີດຕາມຄອງເຮົານີ້ແຫຼະ. ໂດຍ. ຄັນວ່າມັນແບກັບໂກກ ເພິ່ນຊິຮັບ. ຄັນວ່າງ່າຍແບບດຽວກັນເດ້ ບໍ່ຮັບ. ບໍ່ຮັບ. ໂດຍ. ບໍ່ໄດ້ບໍ່? ຍັງ ຍັງບໍ່ໄດ້. ໄດ້ຮັບແລ້ວ. ແຕ່ວ່າເພິ່ນບອກຫຼາຍເດ້ ຫຼາຍປີ. ໃຫ້ຮັບຮູ້ໝົດຮະ. ເຮັດເຈົ້າສະໄໝເນາະ. ແມ່ນ ມີແຕ່ ສາສະໜາພຸດ. ແມ່ນ ສາສະໜາພຸດ. ຄັນພົງຂຶ້ນໃນນັ້ນໄດ້ຊະບັດນີ້. ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ບໍ່ໄດ້ບໍ່ແບບ? ແລ້ວ. ແລ້ວບໍ່ບັດນີ້? ແລ້ວເອີຍ. ເວລາເດ້ນີ້ແຫຼະ ບອກເພິ່ນຊື່ໆນະ. ໂດຍ ເນາະ. ເອີຍ ຊິໄດ້ແນະນຳຕຳແຕ່ຕຳແຕ່ ທີ່ເຈົ້າຄຸມໄຂ່ເຈັບເຫຍ ທີ່ເອົາເຈົ້າກະເຕົາຜູ້ປ້າຫາງທີ່ໂອນ ໂດຍປັນອີປັນຕະກອ ທີ່ເບະສະເອົາອອນລາເບະຕຽມ ທີ່ເອົາເບະສາມເກີມເງິນ ທີ່ຊ່າງດັງໂທຍ. ເອົາ ຢາກໄປ. ຮຽບຮ້ອຍບັດນີ້ເນາະ. ຮຽບຮ້ອຍແລ້ວເດີແມ່ຕູ້ເດີ ມີແຕ່ທາງ ມີແຕ່ໃຫ້ຊ່າງເພິ່ນຂຶ້ນມາມ້າງເອົາເລີຍບັດນີ້ເນາະ. ມັນເປັນແນວໃດ ຄືຈັ່ງວ່າຊິມ້າງເນາະ? ແບບວ່າມັນຈະເປິງນີ້ນະ ເຫັນບໍ່? ໃຫ້ເພິ່ນແບ ບບວ່າມ້າງເບິ່ງວ່າ ຄັນເອົາໂຕນັ້ນມາໃສ່ມັນຊິພໍດີເລີຍບໍ່? ໂດຍ ເອົາໂຕນັ້ນ 80 ວົງ 80 ຖືກ 80 ນະຖືກເນາະ. ໂດຍ ໂຕນີ້ 70 ເດ້. ແມ່ນບໍ່? ມັນໃຫຍ່ ໂດຍ ກວ່ານີ້ນະ. ພຸ້ນ ຈົນເອົາມືກໍໄດ້ນີ້. ມັນເປັນປ່ອງເນາະ. ໂດຍ. ມັນເປັນປ່ອງ ເບິ່ງກໍແມ່ນວ່າ ໂອ້ ຄືມ້າງເຮັດຫຍັງວະ ເຮັດຮຽບຮ້ອຍແລ້ວຄືມ້າງ ເສຍເວລາ. ມັນເປັນປ່ອງເນາະ. ຫຼືວ່າເອົາໄມ້ມາໃສ່ເຂົ້ານີ້ອີກບໍ່? ບໍ່ງາມອີກ ມັນບໍ່ງາມເນາະ. ໂດຍ ກໍເລີຍວ່າ ທາງອ້າຍເພິ່ນ ອ້າຍເພິ່ນກະ ທາງພໍ່ເພິ່ນແນະນຳວ່າໃຫ້ຊື້ໂຕນັ້ນເລີຍວ່າ ໂດຍ ແກ້ໄຂເລີຍ. ເອີ ເພິ່ນຊິແກ້ໄຂໃຫ້. ໂດຍ. ອໍ ໂອເຄເນາະ. ໂດຍ ມັນປ່ອງໃຫຍ່ເນາະ. ລາວເຮັດຫຍັງບັດນີ້? ຕຳແຈ່ວ ຕຳແຈ່ວ. ມີແຕ່ໃຫ້ທາງຊ່າງ ໃຫ້ເພິ່ນມ້າງເລີຍເນາະ ບັດນີ້ເນາະ. ໂດຍ ແລ້ວລະເນາະ ຮຽບຮ້ອຍບັດນີ້ເນາະ. ເນາະ ມີແຕ່ຊິບອກທາງເພິ່ນ ອ່ະ ມາເບິ່ງທາງນີ້ກ່ອນພີ່ນ້ອງເອີຍ ແລ້ວແລ້ວບໍ່? ອ່ະ ໂອ້ ຕ້ອງໄດ້ຂຸດລົງອີກນີ້ເນາະ. ສອດທໍ່ເຂົາ. ໂອ້ ສອດທໍ່ ສອດທໍ່ ໂອ້ ແລ້ວກໍມີຂໍ້ງໍຂຶ້ນມາອີກເນາະ. ມີ ຂຸດດິນຂຶ້ນມາໃນນີ້ກໍເກືອບເຕັມເລີຍ. ໂອ້ ຂຸດແລ້ວ ບໍ່ໄດ້ກໍຝັງລົງຄືເກົ່າຕິ. ຝັງຄືນ. ໂດຍ. ສອດທໍ່. ແມ່ນ. ໂອ້ ເນາະ ເຮັດຄັກອີ່ຫຼີເນາະພີ່ນ້ອງ. ຄັນວ່າແມ່ນເພິ່ນອັນ ຂອບແຕ່ວານນີ້ ຢ້ານໄດ້ມ້າງໃສ່ແຕ່ວານແລ້ວແລ້ວນີ້ເນາະ. ແລ້ວ ແລ້ວແຕ່ວານນີ້ແຫຼະ. ຂອບແຕ່ວານນີ້. ແລ້ວ ແລ້ວ. ມຸງ ມຸງ ມື້ອື່ນພຸ້ນແຫຼະຊິໄດ້ມຸງເນາະ. ເອີ ມື້ອື່ນ ເທຄານນະ. ໃສ ສອດໄດ້ແລ້ວບໍ່? ພີ່ເດືອຍ ພີ່ເດືອຍ ພີ່ວ່າ ຜົມມາເທື່ອ. ໄດ້ແລ້ວບໍ່? ຍັງ ຍັງຢູ່. ຂຸດຜິດທາງບໍ່? ດິນອັນນີ້ວ່າແຂງ ຫາກເວລາເຮົາຂຸດບັດແຕກໂຄບໆໄປເນາະ. ແຕກ ແຕກ. ເອີ ແຕກ. ມັນເປັນດິນພູບໍ່? ບໍ່ ດິນເຂົາ ດິນເຂົາຖົມແຕ່ກີ້. ອໍ ດິນເຂົາ ມາແຕ່ໄກ. ເພິ່ນເອົາມາຖົມບໍ່? ເຂົາເຮັດທາງ. ເອີ ດິນອັນນີ້ຄືດິນເພິ່ນຖົມບໍ່ອັນນີ້ນະ? ດິນຖົມໝົດເລີຍນີ້. ເອີ. ເຮັດທາງແຕ່ກີ້ຕ້ອງເຮັດຂົວເນາະ. ເຮັດທາງຖົມຢູ່ພີ້. ມັນເລີຍມີຫີນເນາະ ມັນລົງຮອດພື້ນເນາະ. ແມ່ນ. ຫຼັງຈາກທີ່ລົງຄລິບໄປກໍມີທັງ FC ເພິ່ນຄອມເມັນຊົມຫຼາຍຢູ່ໄດ໋ ໄວເພິ່ນວ່າເນາະ ຊ່າງຊຸດນີ້ເພິ່ນວ່າ ຊົມເຊີຍ ຊົມເຊີຍເພິ່ນວ່າ ຍອດຢ້ຽມເພິ່ນວ່າ ກະລໍເບິ່ງກັນໄປອີກເນາະພີ່ນ້ອງເອີຍ ຜົນງານອອກມາຊິເປັນຈັ່ງໃດຕໍ່ເນາະ ເລື່ອງຄວາມໄວກະຕາມທີ່ລາວເຮັດນີ້ກະ ຄວາມງາມກະຖືວ່າລະອຽດດີຢູ່ເນາະ ຖ້າເບິ່ງຕອນໂບກ ຕອນມຸງ ຕອນເທ ຕອນຕິດເນາະ ລໍເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍ ລວມເບິດນີ້ຈັກລ້ານນີ້? 5 ລ້ານ 5 5 ລ້ານ 5 ເນາະ ແມ່ນ ໂອ້ ທັງຂຸດທັງຫຍັງເນາະ ແມ່ນ ທັງຕິດກະໂລນຳບໍ່? ແມ່ນ ແລ້ວເລີຍ ແລ້ວເລີຍເນາະ ມອງນ້ຳມັນທ່ຽວໄປທ່ຽວມາ ໂດຍ ໂອ້ຍ ໂດຍ ກະຖືວ່າລາຄາກະ ໂດຍ ຕ້ອງໄດ້ເຮັດ ເຫັນບໍ່ ຄັນບໍ່ໄດ້ ຫາປາກເຂົາ ໂດຍ ເຈົ້າໄດ້ເຮັດແລ້ວ ຫາປາກເຂົານີ້ມັນກະບໍ່ຄື ໂດຍ ເຮົາຮັບປາກແລ້ວບໍ່ເຮັດ ແລ້ວວ່າເຮົາຕົວະເຂົາ ມັນເສຍສັດຈະເນາະ ແມ່ນ ເສຍສັດຈະເຂົາ ເຮັດບໍ່ໄດ້ ເຮົາກໍຕ້ອງໄດ້ບອກເຂົາ ແມ່ນ ສີ່ມື້ນີ້ລະມາ ສີ່ມື້ນີ້ເນາະ ແມ່ນ ແຕ່ວ່າເຮັດງານກໍບໍ່ໄດ້ເຕັມທີ່ເນາະ ມາແຕ່ລະມື້ກໍເນາະ ຂາດຕະຫຼອດ ຂາດແບບວ່າ ຊົ່ວໂມງຢູ່ ໂດຍ ຊົ່ວໂມງເຮັດ ຊົ່ວໂມງຢູ່ ມັນມີຄົບ ກໍເອົາໄວ້ຢູ່ ບລັອກພໍບໍ່ ບລັອກ ຕ້ອງໄດ້ຊື້ມາອີກຈັກສາມກ້ອນ ປະມານ 30 ເດ້ ໂດຍ 30 ປາຍ 40 ພຸ້ນແຫຼະເນາະ ເຜື່ອບັນໄດອັນເຮືອນອີກບໍ່? ອັນບັນໄດເຮືອນນີ້ເຈົ້າກໍເຮັດບໍ່? ບັນໄດເຮືອນ ເຮັດ ເຮັດ ອໍ ອັນໂຕນັ້ນຄິດຕ່າງຫາກບໍ່? ແມ່ນ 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 ຄິດຕ່າງຫາກ ມື້ນີ້ກະມື້ແລງຊິເທພື້ນແລ້ວກະ ແມ່ນ ໂດຍ ເທຄານແລ້ວກະມື້ອື່ນມຸງຫຼັງຄາແລ້ວກະໂບກເລີຍ ໂດຍ ໂບກແລ້ວແລ້ວກະຕິດກະໂລ ແລ້ວບໍ່ມື້ອື່ນໂບກ? ບໍ່ແລ້ວ ບໍ່ແລ້ວເນາະ ມຸງນຳເນາະ ແມ່ນ ຊິມຸງນຳ ມື້ອື່ນນີ້ໜ້າຈະໄດ້ຂ້າງນອກ ຫຼື ຂ້າງໃນເນາະ ປະມານນີ້ແຫຼະ ໂອເຄຊະເນາະພີ່ນ້ອງເອີຍ ດຽວໄປເອົາອັນ ມີນ້ຳກ້ອນນະບໍ່? ຍັງ ໂອ້ ບໍ່ໄດ້ຊື້ນ້ຳກ້ອນມາຊ້ຳເນາະ ມີຢູ່ນ້ຳໂຄກ ເບິ່ງໄປເອົານ້ຳໂຄກມາໃຫ້ຢູ່ ແຕ່ບໍ່ມີນ້ຳກ້ອນເດ້ ຍັງ ອັນນ້ຳກ້ອນຍັງ ເຮົາບໍ່ໄດ້ຊື້ມາ ເຮົາກະ ຍັງ ໄດ້ແລ້ວ ດຽວຊິເອົານ້ຳໂຄກມາໃຫ້ ເອົານ້ຳໂຄກມາໃຫ້ແລ້ວກ່ອນພີ່ນ້ອງ ດຽວເອົານ້ຳໂຄກໃຫ້ເພິ່ນກ່ອນ ພໍໄດ້ກິນ ພໍມີແຮງ ນີ້ເດີ ອັນນ້ຳໂຄກເດີ ໂດຍ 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 ບໍ່ມີນ້ຳກ້ອນຄັບ ມັນບໍ່ມີໝ່ອງໃສ່ມາມື້ເຊົ້ານີ້ ລົດ ໄອ້ກະຕ້າລົດມັນໃສ່ຫຼາຍບໍ່ໄດ້ ວ່າຊິຖືມາ ມັນຢ້ານປຽກ ໄປສາມີແຕ່ວ່າ ໂດຍ ໂດຍ ໄປວຽກໄປງານຕໍ່ກ່ອນບັດນີ້ພີ່ນ້ອງເອີຍເນາະ ດຽວມາອັບເດດອີກເທື່ອໜຶ່ງເນາະ ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແດ່ເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ລາແລ້ວພີ່ນ້ອງ ສະບາຍດີເດີ.